ມື້ນີ້ຂຶ້ນສອນທີມງານ ແລະກະເທຣດສົດໃຫ້ກັບທີມງານເບິ່ງ ຖືວ່າມ່ວນເນາະ ແລະກະຖືວ່າເກີນຄາດເນາະ. ສຳລັບມື້ນີ້ຖືວ່າເກີນຄາດແຮງເນາະ. ສຳລັບໃຜທີ່ຢາກຈະເບິ່ງຕຸ້ຍເທຣດສົດ ຫຼືວ່າສອນເທຣດໃຫ້ກັບທີມງານ ຢາກຈະເບິ່ງຍ້ອນຫຼັງ ທຸກຄົນສາມາດທີ່ຈະເບິ່ງໄດ້ເນາະ. ຕຸ້ຍສະກຣີນຈໍເອົາລົງທາງແອັບແດງ ທຸກຄົນສາມາດທີ່ຈະເຂົ້າໄປເບິ່ງໄດ້ໃນຊ່ອງເນາະ. ບໍ່ໄດ້ມີແຕ່ວ່າຄລິບເທຣດກັບທີມງານ ຈະມີຄລິບແນະນຳ ຄລິບສຳລັບວິທີການນຳໃຊ້ເທັກນິກ ແລະ ອິນດິເຄເຕີອີ່ຫຍັງຕ່າງໆເນາະ ຈະມີຢູ່ໃນຊ່ອງ ທຸກຄົນສາມາດທີ່ຈະເຂົ້າໄປເບິ່ງ ເຂົ້າໄປສຶກສາໄດ້. ນີ້ເລີຍເນາະ ສຳລັບຜົນງານທີ່ເທຣດໄປ ຫຼາຍໆຄົນທີມງານກະຖືວ່າບວກນຳ ບວກຄົນລະ 10 ຄົນລະ 20 ຄົນລະ 50 60 ກະມີເນາະ. ດຽວຕຸ້ຍຈະເອົາປະຫວັດການເທຣດໃຫ້ກັບທຸກຄົນເບິ່ງເນາະ. ຖືວ່າມື້ນີ້ ໂອ້ ຖືວ່າເກີນຄາດເນາະ ຕະຫຼາດລະກະງາມແຮງ ຖືກຊ່ວງທີ່ຕຸ້ຍເຂົ້າຈັງຫວະຕະຫຼາດໄດ້ແດ່ ລະກະຈັງຫວະທີ່ມັນເປັນເທຣນງາມ ຖືວ່າເກັບກຳໄລໄປ. ດຽວຈະເອົາໃຫ້ທຸກຄົນເບິ່ງ ຈັງຫວະນີ້ເລີຍເນາະ. ໃນຕອນທີ່ຕຸ້ຍເທຣດເນາະ ກະຖືວ່າຕັ້ງຈັງຫວະຕະຫຼາດທີ່ເປັນເທຣນຂາຂຶ້ນນີ້ເລີຍ. ຕຸ້ຍໃຊ້ສອງອິນດິເຄເຕີ ກະຄືທາງດ້ານຂອງ Moving Average ແລະກະທາງດ້ານຂອງ MACD ໃນການຕັດສິນໃຈໃນການອອກອໍເດີ. ປະຫວັດເນາະ ຖືວ່າ ໂອ້ ຂຽວແບບງາມໆເລີຍ. ນີ້ເນາະ ຂຽວແບບງາມໆ. ຕຸ້ຍອອກໄປປະມານ 13 ອໍເດີເນາະ 13 ອໍເດີ ພາດພຽງແຕ່ສອງອໍເດີໃນການເທຣດໃນຮອບນີ້. ແຕ່ຕຸ້ຍໃຊ້ເວລາໃນການເທຣດ 30 ນາທີ ແຕ່ໃນ 30 ນາທີນັ້ນ ຕຸ້ຍກະບໍ່ໄດ້ອອກທຸກໄມ້ເນາະ. ຈຸດໃດທີ່ຕຸ້ຍບໍ່ໝັ້ນໃຈ ແລະເຫັນວ່າກຣາຟມັນເຂົ້າແລ້ວ ໂອກາດທີ່ເຮົາຈະຂາດທຶນຫຼາຍ ຕຸ້ຍກະຈະບໍ່ໄດ້ເຂົ້າໃນຈຸດນັ້ນ. ຕຸ້ຍກະອະທິບາຍທີມງານໄປວ່າ ໂອເຄ ຈຸດໃດທີ່ເຮົາຄວນຈະເຂົ້າ ຈຸດໃດທີ່ບໍ່ຄວນຈະເຂົ້າ. ໃຜທີ່ເຂົ້າມີດຕິງຂອງຕຸ້ຍໃນມື້ນີ້ ຕຸ້ຍບອກເລີຍວ່າ ບໍ່ພຽງແຕ່ວ່າໄດ້ກຳໄລຢ່າງດຽວ ແຕ່ຍັງໄດ້ຈຸດທຳກຳໄລ ຈຸດທຳເງິນຈາກຕະຫຼາດອີກ. ໃຜທີ່ເຂົ້າໃຈໃນຈຸດທີ່ຕຸ້ຍແນະນຳໄປ ອະທິບາຍໄປ ສາມາດທຳກຳໄລຈາກຕະຫຼາດດ້ວຍຕົວເອງໄດ້.